ກົມຕຳຫຼວດຈະລາຈອນໄດ້ມີການຈັດກອງປະຊຸມເພື່ອຜ່ານແຜນການປ້ອງກັນ ເນື່ອງໃນໂອກາດໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂດຍມີພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ, ມີບັນດາເຈົ້າໜ້າທີ່ຕຳຫຼວດຈະລາຈອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ກໍໄດ້ພ້ອມກັນປຶກສາຫາລື ແລະ ວາງແຜນໃນການປ້ອງກັນໄລຍະບຸນປີໃໝ່ລາວຕາມເສັ້ນທາງຕ່າງໆ ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2568 ມີຄວາມສະຫງົບປອດໄພ, ມີບັນຍາກາດທີ່ເບີກບານມ່ວນຊື່ນ ແລະ ປາສະຈາກໄດ້ຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ. ເພື່ອເປັນການຊຸກຍູ້ແນະນຳໃຫ້ຜູ້ໃຊ້ລົດໃຊ້ຖະໜົນຍົກສູງສະຕິຕໍ່ກັບການເຄົາລົບກົດລະບຽບຈະລາຈອນຢ່າງເຂັ້ມງວດ, ເຈົ້າໜ້າທີ່ໄດ້ມີການເຮັດວຽກງານໃນການປ້ອງກັນ, ສະກັດກັ້ນ ແລະ ເຮັດໃຫ້ສະພາບການສັນຈອນຢູ່ຕາມເສັ້ນທາງບົກໃນໄລຍະຂອງການສະເຫຼີມສະຫຼອງປີໃໝ່ລາວໃນປີນີ້ໃນຂອບເຂດທົ່ວປະເທດ ໃຫ້ຮັບປະກັນເຖິງຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນການສັນຈອນ, ປ້ອງກັນ, ສະກັດກັ້ນ ແລະ ຫຼຸດຜ່ອນຜົນເສຍຫາຍຈາກການເກີດອຸບັດຕິເຫດຈະລາຈອນທາງບົກໃນໄລຍະບຸນປີໃໝ່ລາວ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ ແລະ ກໍຄາດໝາຍໃນການຕັ້ງໄວ້ ກໍຄືຫຼຸດຜ່ອນທາງດ້ານຈຳນວນການເກີດອຸບັດຕິເຫດລົງ. ໃນປີນີ້ ກົມຕຳຫຼວດຈະລາຈອນຈະນຳໃຊ້ເຈົ້າໜ້າທີ່ປ້ອງກັນໃນໄລຍະປີໃໝ່ຢູ່ນະຄອນຫຼວງວຽງຈັນມີທັງໝົດແມ່ນ 205 ສະຫາຍ, ເປັນຍິງ 48 ສະຫາຍ ແລະ ໃຊ້ພາຫະນະທັງໝົດ 12 ຄັນ, ມີມິດສະຫຼາມສີ່ຄັນ, ລົດກະບະສີ່ຄັນ, ລົດຈົບໜຶ່ງຄັນ, ລົດຕູ້ໜຶ່ງຄັນ, ລົດເມສອງຄັນ ແລະ ໃນທົ່ວປະເທດຈະໃຊ້ກຳລັງຕຳຫຼວດຈະລາຈອນໃນທົ່ວປະເທດທັງໝົດແມ່ນ 2,842 ສະຫາຍ, ຍິງ 263 ສະຫາຍ. ພ້ອມດຽວກັນນີ້ກໍຍັງໄດ້ມີການຈັດຕັ້ງພະນັກງານລົງໄປຢູ່ຕາມຈຸດການກວດກາຈັບຄວາມໄວຊ່ວຍທ້ອງຖິ່ນຢູ່ຕາມເສັ້ນທາງຍຸດທະສາດ ເຊັ່ນວ່າເສັ້ນທາງຫຼວງແຫ່ງຊາດ, ພິເສດຈັດຕັ້ງພະນັກງານລົງໄປກວດກາຊຸກຍູ້ພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ແຂວງ ບັນຈຸກຳລັງປະຈຳປ້ອມຈຸດທີ່ມີການສະເຫຼີມສະຫຼອງໃຫ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ປອດໄພໃນການສັນຈອນ ແລະ ເຄື່ອນໄຫວຕາມພາລະບົດບາດຄວາມຮັບຜິດຊອບຂອງຕົນ. ພ້ອມກັນນັ້ນກໍຍັງໄດ້ພ້ອມກັນຈັດຕັ້ງກຳລັງ ໃນການວາງກຳລັງປ້ອງກັນເຂົ້າຢູ່ຕາມຈຸດສຳຄັນຕ່າງໆ ທີ່ມີການສະເຫຼີມສະຫຼອງຕາມເສັ້ນທາງສາມແຍກ, ສີ່ແຍກ, ປະຈຳຈຸດ, ປະຈຳປ້ອມ ເພື່ອເຮັດໃຫ້ວຽກງານຂອງການຕິດຕາມການລະບາຍການສັນຈອນມີຄວາມສະດວກ, ມີການເຄື່ອນໄຫວໄປມາ, ໂດຍສະເພາະກໍແມ່ນການເຄື່ອນໄຫວໄປມາຂອງການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ຮັບປະກັນທາງດ້ານຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ປອດໄພ 100% ແລະ ປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ, ເຊິ່ງຈະປະຕິບັດໜ້າທີ່ເລີ່ມຕັ້ງແຕ່ວັນທີ 11 ຈົນເຖິງວັນທີ 17 ເມສາ 2025.